ຊອຍແບບນີ້ລະທຸກຄົນເອີຍ. ໂອ້ ມັນກໍຊິລຳບາກແດ່ ເພາະວ່າໝູ່ບ້ານນີ້ກໍປ່າຊ້າມັນຂ້າມນ້ຳ ຕອນນີ້ແມ່ເຂົາເຈົ້າກໍຊິເລີ່ມໄປແລ້ວພີ່ນ້ອງ. ເອົາ ທັກທາຍສະບາຍດີທຸກຄົນ ສະບາຍດີບັນຍາກາດຍາມຕອນເຊົ້າທຸກຄົນເອີຍ. ມື້ນີ້ບົມຕາຊິພາທຸກຄົນໄປຮັບຊົມປະເພນີເຂດຊົນນະບົດໝູ່ບ້ານພູນສີເຢິງ ພີ່ນ້ອງເອີຍ. ເພາະວ່າມື້ນີ້ກະມີ ເຂົາເຈົ້າກະຊິໄປສົ່ງສະການພີ່ນ້ອງ ມີຄົນເສຍຊີວິດໃນໝູ່ບ້ານ ແລ້ວກະເຂົາເຈົ້າກະມາເຮັດງານລະເປີເປັນມື້ສຸດທ້າຍ. ແລ້ວກະມື້ນີ້ບົມຕາກະຊິພາ FC ໄດ້ຮັບຊົມ ໄປຮັບຊົມນຳກັນພີ່ນ້ອງເອີຍ. ບັນຍາກາດຍາມຕອນເຊົ້າມື້ນີ້ກະແບບໃດແດ່ປະເພນີເຂົາເຈົ້າພີ່ນ້ອງ ເພາະວ່າໄລຍະການເດີນທາງກະຄົນລຳບາກເດ້ທຸກຄົນເອີຍ ເສັ້ນທາງພີ່ນ້ອງ. ເອົ້າ ຈັ່ງໃດກະບົມຕາຊິພາ FC ໄດ້ຮັບຊົມນຳກັນທຸກຄົນ. ບົມຕາກະຊິເດີນຕາມຕິດວິຖີຊີວິດ ຫຼືວ່າປະເພນີເຂດຊົນນະບົດໝູ່ບ້ານນີ້ທຸກຄົນ. ເອົ້າ ຈັ່ງໃດກະໄປນຳກັນເລີຍທຸກຄົນ ໄດ້ຮັບຊົມນຳກັນເລີຍພີ່ນ້ອງ. ມື້ນີ້ກະມີຫຍັງແດ່ປະເພນີທາງນີ້ພີ່ນ້ອງ ເພາະວ່າເຂົາເຈົ້າເຮັດງານລະເປີເວລາຄົນເສຍຊີວິດທຸກຄົນ. ໂອ້ຍ ເສັ້ນທາງມັນກະຊິລຳບາກແດ່ທຸກຄົນ. ໃຈບໍ່ເກີນຮ້ອຍນີ້ ໄປບໍ່ໄດ້ແນ່ນອນເດ້ທຸກຄົນເອີຍ. ໂອ້ ໂຢ ໂອ້ ນີ້ລະພີ່ນ້ອງ ວິຖີຊີວິດຢູທູບເບີທຸກຄົນເອີຍ ເພື່ອຢາກໄດ້ຄລິບແຕ່ລະຄລິບບໍ່ແມ່ນງ່າຍທຸກຄົນ. ເບິ່ງເສັ້ນທາງກໍສຸດໂຫດເລີຍ. ໂອ້ຍ ພີ່ນ້ອງເອີຍ ຊິໄປໄດ້ຫຼືບໍ່ພີ່ນ້ອງ? ເພາະວ່າຊ່ວງນີ້ກໍຊ່ວງໜ້າຝົນເດ້ ເຮົາກະຊິໄປລຳບາກແດ່ ເສັ້ນທາງ. ສຸດຍອດ ສຸດຍອດ. ໂອ້ ນີ້ ໂອ້ຍ ພີ່ນ້ອງເອີຍ. ເອົາ ທຸກຄົນ ຕອນນີ້ບົມຕາກະມາຮອດໝູ່ບ້ານນີ້ແລ້ວທຸກຄົນເອີຍ ເພາະວ່າໄລຍະການເດີນທາງກະເສັ້ນທາງມັນກະຍາກແດ່. ມື້ນີ້ເຂົາເຈົ້າກະຊິກຽມໄປລະພີ່ນ້ອງ ໄປສົ່ງສະການລະພີ່ນ້ອງເອີຍ. ເຫັນບໍ່ພີ່ນ້ອງ ເພາະວ່າແຕ່ມື້ວານນີ້ ມື້ຄືນນີ້ເຂົາເຈົ້າກະມາຕີກອງ ແລ້ວກະມາອ້ອມຈຸດນີ້ພີ່ນ້ອງເອີຍ. ມື້ນີ້ກະເປັນມື້ສຸດທ້າຍ ທາງຊາວໝູ່ບ້ານເຂົາເຈົ້າກະກຳລັງຊິກຽມໄປສົ່ງສະການເລີຍທຸກຄົນ. ປະເພນີທາງເຂດນີ້ມັນກະຄືກັນທັງປະເພນີບ້ານເຮົາທຸກຄົນເດ້ ເພາະວ່າເປັນປະເພນີຊົນເຜົ່າມົ້ງກອງນະທຸກຄົນ. ເພາະວ່າມື້ນີ້ກະເປັນມື້ໜ້າຝົນແດ່ ກະເລີຍຊາວບ້ານກະໄປສົ່ງແຕ່ເຊົ້າໆທຸກຄົນເດ້ ເພາະວ່າຢ້ານຝົນຕົກຫ້ຳພີ່ນ້ອງ. ຕອນນີ້ແມ່ນເຂົາເຈົ້າກະຊິມາກຽມ ມາມັດ ແລ້ວກະເຂົາເຈົ້າກະມາຫາບເດ້ທຸກຄົນເດ້ ມາຫາບທາງສາມໝູ່ບ້ານພີ່ນ້ອງ ເພາະວ່າຊິຖືລົດກະບໍ່ໄດ້ແດ່ ເພາະວ່າເສັ້ນທາງມັນກະເປັນຂີ້ຕົມຫຼາຍ ມັນເປື້ອນຫຼາຍທຸກຄົນ. ຝົນຕົກກໍປະມານ 3-4 ມື້ທີ່ແລ້ວພີ່ນ້ອງເອີຍ ກໍເລີຍຍັງບໍ່ທັນໄດ້ເຊົາ ກໍເລີຍມື້ນີ້ກໍທາງສາມໝູ່ບ້ານເຂົາເຈົ້າກໍໄປສົ່ງສະການແຕ່ເຊົ້າໆທຸກຄົນ. ມັນເປັນຕາມປະເພນີຮີດ 12 ຄອງ 14 ບ້ານເຮົາ ເວລາຄົນເສຍຊີວິດກໍຄືໄປຖິ້ມຢູ່ປ່າຊ້າຕະຫຼອດເດ້ ແບບໝູ່ບ້ານເຮົາກໍເຜົາບໍ່ໄດ້ພີ່ນ້ອງ. ເພາະວ່າຄົນທີ່ເສຍຊີວິດກໍຄືເຮືອນຫຼັງນີ້ເດ້ທຸກຄົນ ນີ້ເຮືອນຫຼັງນີ້ລະພີ່ນ້ອງ. ອັນນີ້ກໍຄືສຳລັບເຂົາເຈົ້າກໍຊິມາໃສ່ຢູ່ໃນໂລງສົບ ເຂົາເຈົ້າເອົາເຊືອກແລ້ວກໍມາໃສ່ໄມ້ທີ່ເຈົ້າຫາບພີ່ນ້ອງ ນີ້ບໍ່ພີ່ນ້ອງ. ຄັນບໍ່ໄດ້ຝົນຕົກກໍຄືເຂົາເຈົ້າກໍຕ້ອງໃສ່ລົດເອົາ ແຕ່ມື້ນີ້ຝົນຕົກເຂົາເຈົ້າກໍຄືຕ້ອງຫາບເອົາທັງສາມໝູ່ບ້ານເດ້ທຸກຄົນ ມາຕັດໄມ້ທ່ອນໃຫຍ່ໆພີ່ນ້ອງເອີຍ. ອັນນີ້ມັນເຂົາເຈົ້າກໍຊິກຽມໄປລະທຸກຄົນ. ທັງສາມໝູ່ບ້ານພີ່ນ້ອງ ເຂົາເຈົ້າກະມີແຕ່ແນມເບິ່ງກັບແນມເບິ່ງແຫຼະທຸກຄົນ ເຮັດຫຍັງບໍ່ໄດ້ລະພີ່ນ້ອງ ຊິຊ່ອຍກັນກໍບໍ່ໄດ້ ຢາກຊ່ອຍກັນຢູ່ແຕ່ຊ່ອຍບໍ່ໄດ້ ເພາະວ່າມີແຕ່ຜູ້ໃຫຍ່ພີ່ນ້ອງ ເຂົາເຈົ້າກໍຊ່ອຍໄດ້ເດ້. ອັນນີ້ກໍຄືເປັນສາຍເຊືອກທີ່ເຂົາເຈົ້າກໍຊິມາມັດພີ່ນ້ອງເອີຍ ເພາະວ່າມື້ນີ້ກໍໃສ່ລົດຕຸກໆບໍ່ໄດ້ ທາງສາມໝູ່ບ້ານຕ້ອງຫາມເອົາພີ່ນ້ອງ. ຈັ່ງໃດກໍຊິພາ FC ໄດ້ຮັບຊົມປະເພນີເຂດນີ້ພີ່ນ້ອງເອີຍ ເຂົາເຈົ້າສົ່ງສະການແບບໃດ. ມັນກໍຊິລຳບາກແດ່ພີ່ນ້ອງ ເພາະວ່າຊ່ວງນີ້ກະຝົນຕົກຕະຫຼອດເລີຍ ເດືອນ 11 ເດ້ທຸກຄົນ ກໍຍັງຝົນຕົກເດ້. ເພາະວ່າປ່າຊ້າໝູ່ບ້ານນີ້ກໍຄືຂ້າມເຊໄປຝັ່ງພຸ້ນເດ້ທຸກຄົນເດ້ ມັນກໍຊິລຳບາກອີ່ຫຼີພີ່ນ້ອງ ຕ້ອງໃຊ້ເຮືອແດ່ພີ່ນ້ອງ ຊິຂ້າມເຊ ຂ້າມເຊລູພີ່ນ້ອງ ເພາະວ່າຊ່ວງນີ້ກໍຊ່ວງໜ້າຝົນ ນ້ຳກໍໃຫຍ່ແດ່ພີ່ນ້ອງ. ເອົາ ຈັ່ງໃດກໍຕິດຕາມຮັບຊົມນຳກັນທຸກຄົນເດີ ໄປສົ່ງສະການ ຫຼືວ່າໄປຖິ້ມພີ່ນ້ອງ ໄປຖິ້ມໂລງສົບຄົນທີ່ເສຍຊີວິດ. ຄັນເອົາໄວ້ຢູ່ໃນໝູ່ບ້ານກໍບໍ່ໄດ້ອີກ ມັນຫຼາຍມື້ທຸກຄົນ. ເຫັນບໍ່ ເຂົາເຈົ້າກໍຊິກຽມມັດໃຫ້ມັນລະອຽດ ແລ້ວກໍຈຶ່ງໄປຖິ້ມ ກໍຄືທາງນີ້ເດີທຸກຄົນ ນີ້ໄປທາງນີ້ລະພີ່ນ້ອງ. ຕອນນີ້ແມ່ນເຖົ້າແກ່ກຳລັງເອີ້ນທັງສາມໝູ່ບ້ານພີ່ນ້ອງມາຮ່ວມນຳກັນ ແລ້ວກະຊິໄປຖິ້ມ ຫຼືວ່າໄປສົ່ງສະການ ຕ້ອງຫາມນຳກັນທຸກຄົນເລີຍ ຕ້ອງຊ່ອຍກັນ ຄັນບໍ່ໄດ້ຊ່ອຍກໍຄືບໍ່ວິດປະເພນີພີ່ນ້ອງເອີຍ. ເອົາໄວ້ດົນມັນກໍຄະລຳແດ່ ປະເພນີບ້ານເຮົາພີ່ນ້ອງ ກໍເລີຍໄປຖິ້ມແຕ່ຕອນເຊົ້າໆ. ເວລາໄປຖິ້ມກໍຄືຂຸດຂຸມໄປເລີຍເດ້ທຸກຄົນ. ປົກກະຕິເຂົາເຈົ້າກໍໄປຂຸດຂຸມກ່ອນ ແຕ່ມື້ນີ້ກໍຝົນຕົກຫ້ຳ ກໍເລີຍເຂົາເຈົ້າກໍບໍ່ໄດ້ຂຸດຂຸມ ແລ້ວກໍໄປຖິ້ມໄປ ແລ້ວຂຸດໄປເລີຍພີ່ນ້ອງ. ເອົາ ຕອນນີ້ກໍຄືຊິກຽມລະພີ່ນ້ອງ ມັນໜັກເຕີບເລີຍທຸກຄົນເລີຍ. ທັງສາມໝູ່ບ້ານເຂົາເຈົ້າຕ້ອງຊ່ອຍກັນແບບນີ້ເດີທຸກຄົນ ເຫັນບໍ່? ຊ່ອຍກັນເຮັດຊ່ອຍກັນໄປພີ່ນ້ອງ ຄັນບໍ່ໄດ້ຊ່ອຍມັນກໍບໍ່ແລ້ວລະພີ່ນ້ອງເອີຍ. ອັນນີ້ຄືເຊືອກສຳລັບເຂົາເຈົ້າກະຊິມາຜູກ ຫຼືວ່າຊິມາມັດໃຫ້ມັນລະອຽດ. ຄັນເວລາເຊືອກມັນຂາດກໍບໍ່ໄດ້ທຸກຄົນ ມັນຄະລຳເດ້. ປະເພນີບ້ານເຮົາຕ້ອງມີອີກຄົນຊິຕໍ່ອີກພີ່ນ້ອງ ກໍເລີຍເຂົາເຈົ້າກໍຕ້ອງມັດໃຫ້ລະອຽດພີ່ນ້ອງເອີຍ ບໍ່ໃຫ້ຂາດ ບໍ່ໃຫ້ຕົກໂລງສົບພີ່ນ້ອງ. ຖ້າໂລງສົບມັນຕົກຕາມທາງ ເພາະວ່າເຮືອນທີ່ຄົນທີ່ເສຍຊີວິດກໍຍັງບໍ່ວິດອີກພີ່ນ້ອງ ມັນຄະລຳທຸກຄົນ ຕ້ອງມັດໃຫ້ມັນລະອຽດ. ອັນນີ້ກໍຄືສຳລັບທີ່ເຂົາເຈົ້າກໍໄປສົ່ງໝົດເດ້ ເຄື່ອງຂອງທີ່ຄົນທີ່ເສຍຊີວິດ ກໍຄືເຮົາເອົາກ້ວຍ ແລ້ວກະມີໝາກນັດ ແລ້ວກະມີໝາກອ້ອຍ ແລ້ວກະມາປູກພີ່ນ້ອງ. ເປັນຕາມປະເພນີປູກບ່ອນທີ່ເຮົາຝັງລະທຸກຄົນເດ້. ເຄື່ອງຂອງອີ່ຫຍັງທີ່ຄົນທີ່ເສຍຊີວິດ ເພິ່ນຕອນຍັງບໍ່ເສຍຊີວິດເພິ່ນເກັບໄວ້ ແລ້ວກະເຮົາຕ້ອງເອົາບໍ່ໄດ້ ຕ້ອງໄປຖິ້ມເບິດພີ່ນ້ອງ ໄປສົ່ງເບິດ ສົ່ງໃຫ້ເພິ່ນເບິດພີ່ນ້ອງເອີຍ. ເມືອເຮືອນເມືອຊານຂອງເພິ່ນ ຂຶ້ນສະຫວັນຊັ້ນຟ້າໄປ ຈາກໄປກະໃຫ້ໄປດ້ວຍດີພີ່ນ້ອງ. ເອົາ ຕອນນີ້ຊິກຽມໄປແລ້ວທຸກຄົນ ເຂົາເຈົ້າກໍຊິກຽມຫາບລະບາດນີ້ທຸກຄົນເອີຍ ຊິກຽມໄປຖິ້ມລະ. ຕ້ອງຊ່ອຍກັນແບບນີ້ລະທຸກຄົນເອີຍ ເຫັນບໍ່ພີ່ນ້ອງ? ປະເພນີບ້ານເຮົາຕ້ອງຊ່ອຍກັນແບບນີ້ ຄັນບໍ່ໄດ້ຊ່ອຍມັນກໍບໍ່ວິດຮີດລະທຸກຄົນ. ຊາວໝູ່ບ້ານກໍມາໄປສົ່ງນ້ຳເດ້ ເຫັນບໍ່? ເອົາ ຊ່ອຍແບບນີ້ລະທຸກຄົນເອີຍ. ໂອ້ ມັນກໍຊິລຳບາກແດ່ ເພາະວ່າໝູ່ບ້ານນີ້ກໍປ່າຊ້າມັນຂ້າມນ້ຳຂ້າມເຊເດ້ທຸກຄົນ ກໍເລີຍເຂົາເຈົ້າກໍຕ້ອງຫາບແບບນີ້ລະພີ່ນ້ອງ ເອົາລົດບໍ່ໄດ້. ໜັກເຈີໄດ໋ ຕະນີ້ຮ້ອຍໜຶ່ງໄດ໋ ເພາະປຽດ. ຕອນນີ້ຍັງບໍ່ຮອດປ່າຊ້າເດ້ທຸກຄົນເດ້ ຍັງແຕ່ຟາກນີ້ເດ້ ເພາະວ່າປ່າຊ້າກໍຄືເຮົາໄປຟາກພຸ້ນ ຂ້າມໄປທາງພຸ້ນເດ້ພີ່ນ້ອງ. ເອົາ ແບບປະເພນີແບບເດີມໆເລີຍທຸກຄົນ ແບບໂບລານເລີຍທຸກຄົນ. ທາງຊາວໝູ່ບ້ານກໍບໍ່ປະກັນ ຮັກແພງກັນ ຊ່ອຍກັນເຮັດ ຊ່ອຍກັນໄປ ຄັນບໍ່ໄດ້ຊ່ອຍມັນກໍບໍ່ວິດປະເພນີບ້ານເຮົາ. ທີ 12 ຂອງ 14 ຊົນເຜົ່າມົ້ງກອງ ພີ່ນ້ອງ. ເວລາໄປນີ້ຕ້ອງໄປຕະຫຼອດເລີຍທຸກຄົນ ເວລາເຮົາປົງນີ້ຕ້ອງບໍ່ໄດ້ເດ້ ຕ້ອງເອົາໄປແບບນີ້ ຕ້ອງຫາບ ຕ້ອງປ່ຽນກັນ. ຊ່ອຍກັນແບບນີ້ລະພີ່ນ້ອງ. ໂອ້ ມັນກໍລຳບາກແດ່ທຸກຄົນເອີຍ. ເບິ່ງເສັ້ນທາງພີ່ນ້ອງ. ຕົວນີ້ແມ່ນກະ ເຈັດຕົວນະ. ເພາະວ່າເຂົາເຈົ້າຕ້ອງຫາໄປທາງພັງພຸ້ນເດີທຸກຄົນເດີ ເພາະວ່າພາສາໝູ່ບ້ານນີ້ກໍຄືທາງນີ້ເບິດພີ່ນ້ອງ. ໃຈກັນລາ ແຍ່ ເຢີ ເຢີໄປໄດ້ໂລ. ມັນກໍຊິລຳບາກແດ່ທຸກຄົນເອີຍ ເປັນໝູ່ບ້ານທີ່ມີປາສາຂ້າມເຮືອພີ່ນ້ອງ ເຫັນບໍ່? ຊິໄປໄດ້ຫຼືບໍ່ພີ່ນ້ອງ? ເອົາ ເພາະວ່າເຂົາເຈົ້າກໍຊິລ່ອງລອຍໄປພຸ້ນພີ່ນ້ອງ. ໄປເຈາະໃສ່ຕົວເປາະໂຍງ. ລຳບາກອີ່ຫຼີທຸກຄົນເລີຍ. ໂອ້ ມັນລຳບາກອີ່ຫຼີທຸກຄົນເລີຍ ເພາະວ່າໃສ່ເຮືອອັນດຽວກໍຢ້ານແດ່ ຢ້ານເຮືອລົ້ມ ກໍເລີຍເຂົາເຈົ້າກໍມາຊ້ອນ ຊ້ອນສອງຊ້ອນສາມເລີຍທຸກຄົນ ເພາະວ່າຊິໄປທາງພຸ້ນພີ່ນ້ອງ ມັນກໍຊິຍາກໜ້ອຍໜຶ່ງທຸກຄົນເລີຍ. ໂອ້ ລຳບາກສຸດໆເລີຍພີ່ນ້ອງເອີຍ. ໄປສົງສະການມື້ນີ້ພີ່ນ້ອງ ຂ້າມນ້ຳຂ້າມເຊທຸກຄົນ ທັງສາມໝູ່ບ້ານມາຊ່ອຍກັນເດ້ ເພາະວ່າຄັນຕົກເຊນີ້ກໍບໍ່ໄດ້ຄະລຳອີກປະເພນີທຸກຄົນເອີຍ. ເອົາ ນີ້ ພາສາກໍຄືຝັ່ງນູນພີ່ນ້ອງ. ເອົາ ຕອນນີ້ແມ່ເຂົາເຈົ້າກໍຊິເລີ່ມໄປແລ້ວພີ່ນ້ອງ. ໂອ້ຍ ລຳບາກອີ່ຫຼີພີ່ນ້ອງເອີຍ. ສົງສະການມື້ນີ້ມັນກໍຊິຍາກແດ່. ເອົາ ຮອດທາງພຸ້ນແລ້ວພີ່ນ້ອງ ຮອດໄປດ້ວຍດີພີ່ນ້ອງເອີຍ. ມັນກໍບໍ່ໄດ້ເກີດອຸບັດຕິເຫດພີ່ນ້ອງ. ບາງຄົນກໍລອຍນຳທຸກຄົນເອີຍ ເພາະວ່າຊ່ອຍກັນພີ່ນ້ອງ ໄປສົງສະການມື້ນີ້ທັງສາມໝູ່ບ້ານ. ເພາະປ່າສາມໝູ່ບ້ານນີ້ກໍຄືຢູ່ທາງພີ້ນະພີ່ນ້ອງ ທາງໂນ້ນພີ່ນ້ອງເອີຍ ມັນກໍຊິຍາກນິດໜຶ່ງ. ໂອ້ຍ ລຳບາກອີ່ຫຼີທຸກຄົນເອີຍ ໄປສົງສະການມື້ນີ້ທາງສາມໝູ່ບ້ານ ເຮົາຕ້ອງຂີ່ເຮືອບັກເດີທຸກຄົນ ເຫັນບໍ່? ຊາວໝູ່ບ້ານຍັງຫຼາຍເດ້ທຸກຄົນເອີຍ ຕ້ອງຊ່ອຍກັນແບບນີ້ລະພີ່ນ້ອງ. ເຈົ້າກໍຊິກຽມໄປລະ ໄປກວຍເດີ ເຣງລະ ເຣງ. ເອົາ. ຊິເລີ່ມໄປຕໍ່ແລ້ວທຸກຄົນ ໄປສົງສະການນຳກັນພີ່ນ້ອງ. ໂອ້ຍ ມັນກໍລຳບາກໜ້ອຍໜຶ່ງທຸກຄົນເອີຍ ນີ້ ໂອ້ ເສັ້ນທາງພີ່ນ້ອງ ເປັນຂີ້ຕົມຫຼາຍ. ຊ່ວງນີ້ກໍຊ່ວງນ້ຳໃຫຍ່. ອັນນີ້ມັນເຄື່ອງຂອງທີ່ຄົນທີ່ເສຍຊີວິດ ເຮົາກໍຕ້ອງໄປສົ່ງເບິດ ເຮົາເອົາບໍ່ໄດ້ທຸກຄົນ. ຕອນນີ້ຍັງບໍ່ທັນໄດ້ຮອດປ່າຊ້າເດ້ທຸກຄົນເອີຍ.